ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີ. ມື້ນີ້ຫັ້ນຊິພາມາເລາະສວນ ມາເບິ່ງສວນຢູ່ບ້ານເອື້ອຍ ຢູ່ເຮືອນຂ້າງກັນນີ້ແຫຼະ. ແລະຊິພາໄປເບິ່ງເລີຍເນາະ ວ່າຢູ່ໃນມີຕົ້ນອີ່ຫຍັງແດ່ ຫຼາຍຢ່າງເດີ ລະປູກເດີ ໄປເບິ່ງນຳກັນເລີຍ. ບໍ່ເອົາຫຍັງບໍ່ໄດ້ ເອື້ອຍເພັດວ່າ ແຕ່ວ່າ ອັນ ຕ້ອງເອົາລວຍລົ້ນຟ້າ ເພາະວ່າຂ້ອຍຊິລວຍລົ້ນຟ້າ. ບໍ່ເອົາຫຍັງກະຢ່າ ຂໍແຕ່ລວຍລົ້ນຟ້າມາກ່ອນ. ແຕ່ວ່າຫັ້ນກະ 5,000 ອີກ 5,000 ບໍ່ຈື່ເດີ ບໍ່ຈື່ ແຕ່ວ່າເບິດນີ້ 7,000. ຂ້ອຍຊິໄປເບິ່ງໝາກກອກອີກບາດໜຶ່ງ ຂ້ອຍມັກໝາກກອກເປັນພວງເປັນພວງ. ໃສ ໝາກຂຽບ ເອີ ນີ້ແມ່ນຕົ້ນໝາກຂຽບ. ເປັນແທ້ເປັນວ່າດອກ. ໂອ້ ເປັນດອກເນາະ. ນີ້ໝາກຂຽບເປັນດອກເດ້ນີ້. ເອີ ເປັນແທ້ເປັນວ່າ. ອັນນີ້ເນາະ ຕົ້ນຫອມໆຫັ້ນແມ່ນບໍ່ເອື້ອຍມີ? ຍາມແລ້ງນີ້. ເອີ ແມ່ນບໍ່? ຫອມໄດ້ຍ່າງກາຍ. ຮະ? ຄົນໄທເຂົາເອີ້ນມືນາງ. ໂອ້ ໄປເບິ່ງອັນນັ້ນກ່ອນ ອີກບາດໜຶ່ງກ່ອນ ໄປອັນນີ້ກ່ອນ. ເບິ່ງໝາກກອກພີ່ນ້ອງ ງາມແທ້ງາມວ່າ ເປັນພວງເປັນພວງຢູ່ນີ້ ໝາກກອກເປັນຫຼາຍໆເດ້. ມາເບິ່ງໄດ້ເດີ. ອັນນີ້ເພິ່ນປູກຢູ່ລັດເທັກຊັສເນາະ ນີ້ເປັນພວງເປັນພວງ ມີຫຼາຍຢ່າງຫຼາຍແນວ ແນວປູກສະອອນ ກໍເລີຍມາຖ່າຍໃຫ້ເບິ່ງ. ຕອນນັ້ນມາຫັ້ນມັນບໍ່ທັນໄດ້ເປັນໝາກປານໃດ ບັດເທື່ອນີ້ມັນເປັນໝາກຫຼາຍໆໜຶ່ງ ມັນໃຫຍ່ເດ້. ຕົ້ນໝາກຍົມ ແມ່ນ ນີ້ຕົ້ນອັນນີ້ງາມ. ເອົາ ຕົ້ນຜັກຫົມກໍເກີດຢູ່ນີ້ ມາຕອນນີ້ງາມເນາະ ເອື້ອຍມີເນາະ. ດອກຊວນຊຸມ. ຊ່ວງນີ້ອາກາດມັນດີ ງາມດີ. ແຕ່ຕອນນັ້ນຫັ້ນເຂົ້າມາຍາມອັນນັ້ນ ຍາມໜາວ ບໍ່ປານໃດ ບັດດຽວນີ້ຫັ້ນງາມໆ. ເອີ ຜັກຫູເສືອເດ້ນີ້ ເອື້ອຍເພັດຈັກຢູ່ບໍ່ ຜັກຫູເສືອ? ເອີ ເອີ ລາວຈັກເສີຍ ກິນກັບລາບວ່າຊັ້ນ. ນີ້ ກົກອັນນີ້ກໍມີ ໃບມະກອກ ພຸ້ນເດ້ ມະກອກຢູ່ພຸ້ນກໍເປັນພວງເປັນພວງຢູ່. ຈະຈັກບໍ່ຕົ້ນໝາກໄຂ່ ຈະຮູ້ບໍ່? ນີ້ເດ້ກົກໝາກໄຂ່ ນີ້ກົກໝາກໄຂ່ ຈະຮູ້ຢູ່ບໍ່? ໂອ້ ເອີ ແມ່ນ ບໍ່ແຊບອີກ. ນີ້ໝາກໂຕນ ເອີ ມັນບໍ່ແຊບ. ນີ້ໝາກກອກ ໝາກແຂ້ງເດ້. ໂອ້ ເອີ ແບບວ່າເພາະວ່າມີແລ້ວກໍຄິດຮອດບ້ານ. ຕົ້ນໝາກແຂ້ງ ມີຫຼາຍຕົ້ນ. ເອີ ນີ້ໝາກກອກຢູ່ພີ້ກໍຫຼາຍເນາະ. ນີ້ໝາກກອກ ເປັນພວງເປັນພວງຢູ່. ໄປເບິ່ງອີກ ໃສ່ຈະວ່າໝາກອັນນັ້ນ ລາວມີໜອງຢູ່ໄດ໋ຫັ້ນເອື້ອຍເພັດ. ໝາກອັນນີ້ໝາກນັດເນາະ ໝາກນັດ ໝາກນັດອີ່ຫຍັງນີ້ເອື້ອຍມີ? ໝາກນັດບ້ານເຮົານີ້ແຫຼະ. ອ້າວ ແມ່ນບໍ່? ມາແຕ່ ໝາກນັດເອົາມາແຕ່ ໂອ້ ມາສຽບ ມາໄລ່ ໂອ້ ມັນມາແຕ່ຕະຫຼາດຫັ້ນແຫຼະ. ເປັນສອງໜ່ວຍເດ້ ກຳລັງເປັນສອງໜ່ວຍ. ໂອ້ ປີແລ້ວເຮົາກໍໄດ້ກິນສອງໜ່ວຍ. ເອີ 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 ປີນີ້ກໍອອກອີກສອງໜ່ວຍ. ເອົາ ກົກຫົວສັງໂຄ ແຕ່ວ່ານີ້ເອື້ອຍມີ. ເອີ ແມ່ນແຫຼະ. ເອື້ອຍເພັດຈະຮູ້ຈັກບໍ່ຫົວສັງໂຄ? ນີ້ເດ້ຫົວສັງໂຄກໍມີ. ໂອ້ ຜັກຫູເສືອ ຜັກອີ່ຫຍັງຫຼາຍຢ່າງ. ຕົ້ນບັກກ້ວຍກໍໃຫຍ່ ອັນເດ້ ງາມ ມາເທື່ອນີ້ເອື້ອຍ ງາມ. ເຂົ້າມາເນາະ ກົກທູນ ກົກຫຍັງກໍມີ. ພຸ້ນນະ ຕົ້ນບັກມ່ວງແມ່ນບໍ່ນີ້? ຕົ້ນບັກມ່ວງແມ່ນບໍ່ນີ້ເອື້ອຍ? ໂອ້ ປີນີ້ຈະມີຫຼາຍຕົ້ນເວີຍ ຫຼາຍຢ່າງ. ຈັກໜ້ອຍຂ້ອຍຊິໄປອັນເບິ່ງຕົ້ນມະກອກອີກ. ເອີ ເອີ ອັນນີ້ກົກ ອັນນີ້ນີ້ ຫຼາຍບໍ່ຫຼາຍເນາະ. ເປັນໃບເປັນດອກ ມັນກໍປິວໄປ ມັນກໍເກີດ everywhere. ເອີ ກົກອັນນີ້ກໍມີ. ໂບໂບມາລົມ ອັນນີ້ຫອມ ເພິ່ນກ່ຽວຕັ້ງແຕ່ຫາຂ້ອຍໄດ້ ຖ້າໂບໂບ ໄປ. ເອີ ອັນນັ້ນມັນກົກອັນນັ້ນດາ ກົກຜັກບົ້ງດາ. ໝາກຫຍັງນີ້ຈະວ່າ ເອົາເບິ່ງຫັ້ນເອື້ອຍ. ໝາກແບລັກເບີຣີ. ກິນນຳແມ່. ໂອ້ ເອົາກິນນຳແມ່ຈ້ະ. ເອົາໂລດ ຫັ້ນເດ້. ເດ້ ນີ້ມັນ ຊິ ມັນສຸກແຮງແລ້ວມັນຫວານ. ຖ້າມັນກຳລັງລຳ ມັນສົ້ມ ມັນລຳເພິ່ງນະ ມັນຫວານ. ໂອ້ ໝາກອັນນີ້ນີ້ບໍ່? ແຊບເລີຍນີ້. ຍັງສົ້ມຢູ່ ມັນແດງ. ນີ້ໜໍ່ໃຫຍ່ບໍ່ເອື້ອຍ ໜໍ່ໄມ້? ເບິ່ງນີ້ ໜໍ່ໃຫຍ່ເດ້ ສະໄໝໄທບ້ານ ບ້ານເຮົາ. ໃສ່ ໂອ້ ນີ້ແຫຼະ ເຮົາເຮັດບັງຄະນາມນະ. ເອົາ ມັນອອກໜໍ່ຢູ່ບໍ່ນີ້ເອື້ອຍ? ໂອ້ ໃສ່ ໃນຄວາມປຸງ. ໂຕນີ້ນີ້ຂ້ອຍຫັກລົງ ເອົາແຕງແໜງ. ໂຕນີ້ນີ້ອອກແຕ່ປີແລ້ວ ມັນໜໍ່ໃຫຍ່ເຕີບ. ປີນີ້ຄິດວ່າຄັນເພິ່ນອອກຊິກິນເພິ່ນນະ. ໂອ້ ຊິກິນ ປີນີ້ຊິກິນ ປີກາຍບໍ່ໄດ້ກິນ. ປີກາຍບໍ່ໄດ້ກິນ ວ່າຈົ່ງໄວ້. ບັກຍຸ້ມໃສ່ເອື້ອຍ ບັກຍຸ້ມ ໄປທາງນັ້ນບໍ່? ເປັນໜາມດຽວ. ໂອ້ ໝາກຍຸ້ມໝາກໜຶ່ງ. ໂອ້ ມັນຍັງ ມັນເປັນດອກຂຶ້ນມາອີກເດ້. ເດ້ ບັກຍຸ້ມ ຄວາມເປັນໝາກໜຶ່ງ ຄວາມເປັນດອກ ມັນເປັນດອກ ຈັ່ງນັ້ນກໍເປັນໝາກ ໂວໂວ ໂວ ໝາກໜຶ່ງ ໃສ່ເບິ່ງຫັ້ນ ວ່າເປັນຈັ່ງໃດ. ໝາກກອກນ້ຳ ໝາກກອກກິນສົ້ມ. ສົ້ມ ໝາກອັນທັນມັນ ໝາກອັນທັນໃນທາງເຮືອນມັນສົ້ມຢູ່. ເຮືອນເຈົ້າ ເຈົ້າເອົາລົງຫຼັງໃໝ່ແມ່ນບໍ່? ແມ່ນບໍ່? ຫຼັງມັນ ເດ້ ມັນ ຕົ້ນອັນນັ້ນ ໝາກດິນໄມ້ ຕົ້ນໄຜ່ ຕົ້ນຜັກຂະແຍງ ຜັກຂະແຍງ ຫອມເປ ຕົ້ນໃບຂີ້ຫູດ ນັ້ນແຫຼະເອື້ອຍ ນັ້ນແຫຼະຕົ້ນອັນນັ້ນ ມັນໜ້ອຍ ແຕ່ວ່າເຮົາເອົາໄປຖະໜອມເອົາກະໃຫຍ່. ໂຕນີ້ມັນເກີດນຳໃນນີ້ ແຕ່ວ່າດຽວຂ້ອຍຊິເດັດ. ມັນເປັນແນວໃນມັນເລີຍ ມັນຕົວໃບ ເດ້ ບໍ່ໃຫຍ່ ກິນມັນ. ຫາຄົນເຖົ້າເຂົາມັກ. ເດ້ ເອົາໄປໃສ່ ເອົາ ຂ້ອຍບີບອັນນີ້ຈົນມາເປດເບິດ ນີ້ ດົມກິນມັນມາຕິ ເອົາ ດົມເບິ່ງຫັ້ນເອື້ອຍ. ມັນກໍ stronger. ມັນກໍຕ່າງກັນແມ່ນບໍ່ເນາະ? ເພາະວ່າຕົວນັ້ນອັນນີ້ ມັນຊິເປັນແບບນັ້ນແຫຼະ ກໍຊິວ່າຫາ ນີ້ຕົ້ນຢານາງ ຕົ້ນອັນນັ້ນ ຫ່ຽວເບິດ ບໍ່ໄດ້ຖືກນ້ຳ ເປັນຈັ່ງໃດ? ເອົາໄປ ຍ່າງເລາະ ເອົາດົມຢູ່ຫັ້ນແຫຼະບັດນີ້. ອັນຕົ້ນອັນນັ້ນ ອັນນີ້ຜັກໜອກ ຜັກໜອກ ໜອກລາວເຮົາໄດ້ ບໍ່ແມ່ນຜັກໜອກເກີດນຳ. ໂອ້ ຢາ ເຈົ້າຮູ້ບໍ່ວ່າຕອນນັ້ນຂ້ອຍລືມ ເຂົາຖາມວ່າມີຜັກໜອກບໍ່? ເຈົ້າຂອງວ່າມີຢູ່ ບັດເອົາໄປສົ່ງບໍ່ເອົາໄປຈ່ອຍ. ລືມຫຍັງວະ ບັດມາເຫັນແລ້ວຈຶ່ງຄິດອອກ ຜັກໜອກ. ໄປເລາະ ເລາະຊົມສວນ ດົນໆມາເລາະເທື່ອໜຶ່ງນີ້. ໂອ້ຍ ຫ່ຽວເບິດ ຫ່ຽວເບິດຜັກນັ້ນ. ອັນນີ້ແມ່ນຕົ້ນ ເອື້ອຍເພັດ ອັນນີ້ແມ່ນຕົ້ນຜັກສະໝິ ໂອ້ ຜັກຕິ້ວ. ເຈົ້າຮູ້ບໍ່ວ່າຜັກຕິ້ວເປັນແນວໃດ? ເຈົ້າຮູ້ຢູ່? North Carolina. ໂອ້ ຢ່າແມ່ນ ອ້າວ ຢູ່ North Carolina ກໍມີບໍ່? ມັນເກີດຕາມຫົນທາງອະ. ໂອ້ ເກັບຢູ່. ລາວຮູ້ເສີຍ. ເກັບມາ ແມ່ນ ເນາະ ເຂົາຈະພາໄປເກັບ. ເອື້ອຍເພັດຫັ້ນລາວໃຫຍ່ຢູ່ນີ້. ສະແດງວ່າຊິໄດ້ກິນໝາກເດ້ຫັ້ນນະ. ແມ່ນ ໝາກຖົ່ວພູ. ຢາເຈົ້ານັ້ນກໍເປັນໝາກ. ທຳມະດາມັນກໍເປັນດອກ. ໃຊ່ ເດ້ ໃຊ່ ມັນຫາຍາມໃກ້ໜາວພຸ້ນນີ້ຊິເປັນດອກ. ມັນເປັນໄວເນາະ ດີແຕ່ມັນບໍ່ມີເຄືອໄປ ບໍ່ມີຂ້າງ. ໂອ້ ຄັນມີຂ້າງ ປ່ຽນໃສ່ກະເຕົາໃຫຍ່ກ່ອນ ປ່ຽນໃສ່ເຕົາໃຫຍ່. ເຈົ້າຈັກບໍ່ຜັກສະໝິກເອື້ອຍ? ເດ້ ເດ້ ຜັກສະໝິກ. ແມ່ກໍເຄີຍປູກຢູ່. ຢ່າ ອັນນີ້ແມ່ນ ບໍ່ຕ້ອງເກີດປູກມັນດອກ. ອັນນີ້ແມ່ນຜັກ ອັນນັ້ນຜັກ ອີໂຮມ ປູກກໍບໍ່ໄດ້ກິນຄືເກົ່າ ວິນເທີມາກໍຕາຍຖິ້ມ. ຢູ່ທາງເມືອງ ທາງເໜືອເນາະ. ນີ້ຜັກສະໝິກກໍງາມ ເລີ່ມປຸງ ສະແດງວ່າຂ້ອຍຕ້ອງຂາຍໄດ້ໄດ໋ນີ້ນະ ຜັກລວມນີ້. ຂ້ອຍມາສຳຫຼວດ ກຽມພ້ອມຂາຍໄດ໋ນີ້ ໄປກັບໄປເຮັດວຽກນີ້ແມ່ນບໍ່? ໄປບັດນີ້. ອັນນີ້ກົກຫວານ. ບໍ່ແມ່ນ ໂອ້ ກົກຫຍຸ່ມ. ຜັກຫວານ ສຽບຢູ່ພຸ້ນເດ້ ກຳລັງປົງ. ຕະກີ້ກໍປູກຄືກັນຜັກຫວານ. ໂອ້ ເອື້ອຍເພັດເດົາອັນນີ້ເບິດ ດອກໄມ້ ດອກກຸຫຼາບ ດອກກຸຫຼາບ ປູກໄວ້ຂ້າງເຮືອນລາວເດ້. ງາມແບບທຳມະຊາດຢູ່ເຂດນອກພີ່ນ້ອງເດ້. ບ້ານໃກ້ກັນ ມາຫາເລາະຫຼິ້ນເບິ່ງອັນນັ້ນ ເບິ່ງຜັກ. ບິ່ງຮົ້ວເບິ່ງສວນ ພາເອື້ອຍມາເລາະ. ລວຍດົນຟ້າ ໃສລວຍດົນຟ້າ? ໂອ້ ລວຍບໍ່ເລີກກັບລວຍດົນຟ້າ ໂຕນີ້ແມ່ນລວຍດົນຟ້າ ຊື່ເພິ່ນເປັນລວຍດົນຟ້ານີ້. ໃຜຢາກລວຍມາອັນນີ້ເດີວ່າຊັ້ນ ບໍ່ເຮັດບໍ່ຫາກໍໄດ້ ລວຍດົນຟ້າ. ເອື້ອຍຂ້ອຍລາວຊິເອົາເມືອປູກ ເພາະວ່າລາວມັກຊື່ມັນ ຊື່ລວຍດົນຟ້າເດ້. ຂອງເອື້ອຍຂ້ອຍ ເຂົາຢາກໄດ້ຢູ່. ແມ່ນບໍ່? ຄັນລວຍດົນຟ້າເອົາມາໂລດວ່າຊັ້ນ ກັບລວຍບໍ່ເລີກແມ່ນບໍ່ເອື້ອຍເພ? ລວຍບໍ່ເລີກມີແລ້ວ. ໂອ້ ຢ່າ ແມ່ນໆ ລາວມີແລ້ວ. ແມ່ນ ເປັນໃບສອງອັນນ້ອຍໆນີ້ ເປັນດອກ. ອັນນີ້ເຫັນເປັນດອກຢູ່ຫັ້ນ. ຢ່າ ແມ່ນໆໆ ໂຕນັ້ນແມ່ນລວຍບໍ່ເລີກ ໂຕນີ້ແມ່ນລວຍດົນຟ້າ ດີນາ. ອັນນັ້ນແມ່ນຕົ້ນອັນນັ້ນເດ້ ຕົ້ນຜັກຂາແມ່ນບໍ່? ກັບຕົ້ນອັນຂີ້ເຫຼັກ. ດຽວນີ້ລາວມີຕົ້ນໄຜ່ຫຼາຍເດ້ ພີ່ນ້ອງເອີຍ ສົນໃຈມາເບິ່ງເດີ. ຕົ້ນອັນນັ້ນ ຕົ້ນໝາກສີດາ ນັກໂປຣໂມດສິນຄ້າໃຫຍ່ ບໍ່ໃຫ້ວ່າ ໄປເບິ່ງຕິ ມັນຕ່າງກັນແບບໃດຮະ. ອັນນີ້ແມ່ນລວຍອັນນັ້ນເອື້ອຍ ລວຍດົນຟ້າ. ອັນນີ້ແມ່ນລວຍອັນນັ້ນ ລວຍບໍ່ເລີກນີ້. ອັນນີ້ແມ່ນລວຍດົນຟ້າ ປູກສອງຢ່າງໄດ້ແລ້ວ. ໂອ້ ໂຕນັ້ນ ໂອ້ ລາວເຫັນດີເວີຍ. ຢ່າ ເປັນດອກອອກແລ້ວເນາະ ໄວເນາະ. ເຈົ້າຂອງປູກ ເຈົ້າຂອງປູກລວຍເດ້ບັດນີ້ ເລື່ອງລາວຂອງມັນມີຢູ່ບ່ອນວ່າ ແມ່ນບໍ່ເອື້ອຍ? ນົບເອົາເຮົາ ສິ່ງທີ່ມັນດີໆ ມັນມາເວລາ ມັນດີ ເວລາມັນອອກດອກ. ອັນນີ້ມັນລວຍບໍ່ເລີກອີກ ເອົາຫຍັງທູບມາໄຕ້ຫວາ ເພິ່ນວ່າ. ໂອ້ ແມ່ນບໍ່? ເຊື່ອແລ້ວນະ ຈັກເບິດລຸ້ນນີ້ຮະ ທູບມາໄຕ້ລະຫວ້າຍໂລດ. ຈັກໜ້ອຍນ້ອງມາກໍຊິຕື່ນເອື້ອຍ ໄດ້ເຮັດອີຫຍັງແລ້ວບັດນີ້ ເວລາອັນ ໄປມີລະເຮັດຫຍັງວະ ນຸບຕົ້ນໄມ້ຕົ້ນຕອກ. ອັນນັ້ນແມ່ນຕົ້ນອີຫຍັງ ຜັກສິງໄຄ ຕົ້ນຜັກສິງໄຄ. ແມ່ນຫຍັງເອື້ອຍ? ບໍ່ມັກຫວາ ບໍ່ເອົາ. ພາໄປເບິ່ງໜອງປາບັດນີ້. ທາງເບື້ອງຫຼັງມີໜອງປາອີກ ພີ່ນ້ອງເອີຍ ພາກັນຍ່າງເລາະຫຼິ້ນ. ເບິ່ງໜອງປາຢູ່ເບື້ອງຫຼັງ ລາວລ້ຽງປາ ປາ ອັນນີ້ແມ່ນຕົ້ນຫຍັງເອື້ອຍເພັດ? ຕົ້ນໝາກອັນນັ້ນບໍ? ຕົ້ນໝາກອີຫຍັງຫັ້ນນະ? ໝາກເດື່ອວ່າຊັ້ນ ແມ່ນບໍ? ແມ່ນໜອງ ແລ້ວກໍຍ່າງອ້ອມເບື້ອງນັ້ນ. ຖ້າໂວໂວເພິ່ນເຫັນເພິ່ນກໍແລ່ນມາໃສ່ໂລດໄດ໋ ຖ້າໂວໂວກໍໄດ້. ໂວໂວເອີຍ ສະບາຍດີພີ່ນ້ອງ ເຮັດດີ ແລ່ນມາໃສ່ໂລດໄດ໋ຫັ້ນ ວ່າແຕ່ເຫັນ ໂວໂວ. ພຸ້ນນະ ເພິ່ນຍ່າງພາກັນແຫ່ນຳກົ້ນຫຍາບໆໄດ໋ພວກນີ້. ອັນນີ້ບໍ ໜອງນີ້ບໍເອື້ອຍ? ມັນເປັນໜອງ ຍາມນັ້ນກໍມີພຳເດ້ເອື້ອຍ ຍາມນັ້ນກໍມີພຳ ແລ້ວລາວກໍມີເຮືອຂີ່ຫຼິ້ນ ແລ້ວກໍມີອັນນັ້ນ ຍ່າງໄປທາງນັ້ນ. ຂ້ອຍ ຢ່າໄປອັນນັ້ນ ແລ້ວກໍເບື້ອງນັ້ນ ແລ້ວກໍຍ່າງອ້ອມ. ຂ້ອຍມັກມາຫຼິ້ນຢູ່ນີ້ ຂ້ອຍມັກທຳມະຊາດ. ແມ່ນ ມີໜອງ ແລ້ວກໍມີປາຢູ່ໃນນີ້. ເອົາປາມາໃສ່ບໍ່? ແບບວ່ານ້ຳມັນກໍບໍ່ໄດ້ລົງບົກແຮງຫັ້ນນະ. ຫຼັງຈາກນັ້ນມັນກໍຂ້ອນຢູ່ໃນນີ້ ແລ້ວກໍມີກົບພ້ອມ ແລ້ວກໍມີກຸ້ງຖອຍຫຼັງນຳ. ໂອ້ ເວລາລາວເອົາໃສ່ກໍບັກຫຼາຍໆໜຶ່ງ. ຊື້ກຸ້ງຖອຍຫຼັງ ເວລາລາວເອົາອັນນັ້ນມາ ມັນມີ ມັນກໍອອກຕົ້ນນ້ອຍໆ ຕະກະແຕນນີ້ ມັນກໍມີໂຕນ້ອຍໆ ມັນທັນໃຫຍ່ ສອງ ອັນນີ້ເພິ່ນຄັ້ນກິນໂດຍຫຼິ້ນນ້ຳ. ບັນຍາກາດຍາມແລງດີໆ ອາກາດຍາມນີ້ຫັ້ນດີຫຼາຍເນາະ. ແຕ່ວ່າຢູ່ເທັກຊັສຢາກຮ້ອນແດ່ໜ້ອຍໜຶ່ງເດີພີ່ນ້ອງ ຢາກສ່ຽວເອົາ. ຍາມເຊົ້າຫັ້ນກະ ໂອ້ຍ ຄັກ ເຫັນບໍ່ ວິວທິວທັດ ຢູ່ເຂດນອກກະຊິເປັນປະມານນີ້ແຫຼະ ພີ່ນ້ອງເອີຍ. ໂອ້ຍ ພາກັນເລາະຫຼິ້ນ ງາມໄດ໋ເນາະ. ຫອມໃນຕົ້ນອັນນີ້ນີ້ ດອກໄມ້ອັນນີ້ຫອມໆ. ດອກອີ່ຫຍັງວະເອື້ອຍໝີ ດອກອັນນີ້ນີ້ ຍ່າງກາຍນີ້ກໍຫອມ. ດອກຫຍັງ? ໂອ້ ໄດ້ຕົ້ນລວຍດົ້ນຟ້າເດີ ເດ້ ເພິ່ນຍັງບໍ່ຮູ້ຈັກຕົ້ນລວຍດົ້ນຟ້າ ເດ້ ໄດ້ຕົ້ນລວຍດົ້ນຟ້ານີ້ເດີ ນີ້ເດ້ ມື້ນີ້ມາເລາະໄປເລາະ ນີ້ເດ້ ເດ້ ໄດ້ລວຍດົ້ນຟ້າເມືອ ແມ່ນບໍ່? ນີ້ແຫຼະຕົ້ນລວຍດົ້ນຟ້າ ເອົາ ຈັບເອົາເອື້ອຍ ຍໍເອົາເປັນຂອງເຈົ້າ. ເອົາ ເດ້ ໄປປູກໄດ້ໃສ່ຂະຫຍາຍນັ້ນໄປ ເມືອເຮົາບັດນີ້ ບາຍປ້າໝີ ເມືອກ່ອນເດີປ້າໝີເດີ. ໄປຕິແຫຼະ ໄປເຮັດກິນໄປ ພໍ້ກັນ ຊິພາກັນກັບກ່ອນບັດນີ້ພີ່ນ້ອງເອີຍ. ເມືອກ່ອນ ຂອບໃຈຫຼາຍໆເດີພີ່ນ້ອງທີ່ເຂົ້າມາເບິ່ງມາຮັບຊົມ. ສຳລັບຄລິບນີ້ກໍຊິຈົບພຽງເທົ່ານີ້. ກໍຊິພາເພິ່ນກັບເມືອບ້ານເມືອເຮືອນອີກ ບັດນີ້ຊິໄປກິນເຂົ້າ.